ສະບາຍດີເນາະພີ່ນ້ອງ, ມື້ນີ້ມາພົບກັບຊ່ອງບ້ານນາ Channel ຄືເກົ່າພີ່ນ້ອງ. ມື້ນີ້ຊິພາພີ່ນ້ອງມາຊົມບັນຍາກາດຊົນນະບົດຢູ່ທີ່ ສປປ ລາວ ເນາະ ວ່າຊິເປັນແນວໃດ, ມາຮັບຊົມນຳກັນເດີ. ບັນຍາກາດຍາມເຊົ້າທາງບ້ານເຮົາກໍຊິໄດ້ໃສ່ບາດຕາມທາງເນາະພີ່ນ້ອງເນາະ. ຢູ່ທາງຊົນນະບົດເຮົາກະໃຊ້ຊີວິດແບບລຽບງ່າຍພີ່ນ້ອງ, ບໍ່ຕ້ອງດີ້ນລົນອີ່ຫຍັງມາກມາຍເນາະ. ມາຮັບຊົມບັນຍາກາດນຳກັນພີ່ນ້ອງ. ກ່ອນໄປກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງບ້ານນາ Channel ເຮົາແດ່ເດີພີ່ນ້ອງ, ພໍໄດ້ມີກຳລັງໃຈໃນການເຮັດຄລິບຕໍ່ໄປພີ່ນ້ອງ. ຊ່ອງຂອງພວກເຮົາກໍເປັນຊ່ອງແບບການໃຊ້ຊີວິດແບບບ້ານໆ ແບບວິຖີຊີວິດຊາວບ້ານແບບລຽບງ່າຍພີ່ນ້ອງ. ອັນນີ້ກໍເປັນບັນຍາກາດໃນໝູ່ບ້ານເຮົາເນາະພີ່ນ້ອງເນາະ. ດຽວເຮົາຊິຖ່າຍໃຫ້ພີ່ນ້ອງໄດ້ເບິ່ງໄປ. ຢູ່ບ້ານເຮົາຜູ້ເຖົ້າກໍຊິອອກມາໃສ່ບາດຕາມທາງເນາະພີ່ນ້ອງ, ຕາມຮີດ 12 ຄອງ 14. ມາຮັບຊົມບັນຍາກາດໄປນຳກັນເລື້ອຍໆພີ່ນ້ອງ. ບັນຍາກາດດີບ້ານເຮົາພີ່ນ້ອງ, ຕອນເຊົ້າໆເນາະ ແດດອ່ອນໆກຳລັງອອກພີ່ນ້ອງ. ອັນນີ້ກໍເປັນບັນຍາກາດທາງເຂົ້າບ້ານເຮົາພີ່ນ້ອງ, ທາງກໍຍັງຖືວ່າເປັນດິນແດງຢູ່ພີ່ນ້ອງ, ເພາະວ່າເປັນຊົນນະບົດຢູ່ທີ່ ສປປ ລາວ. ເຂົ້າມາທາງໃນກໍຊິເປັນໝູ່ບ້ານເຮົາພີ່ນ້ອງ, ໝູ່ບ້ານນ້ອຍໆເນາະ, ຢູ່ກັນແບບລຽບງ່າຍພີ່ນ້ອງ. ອັນນີ້ກໍຊິເປັນພາບມຸມສູງເນາະພີ່ນ້ອງເນາະ ທີ່ເຮົາຊິໃຫ້ພີ່ນ້ອງໄດ້ເບິ່ງ. ມີວັດວາອາຮາມສວຍງາມພີ່ນ້ອງ, ບັນຍາກາດຍາມເຊົ້າສວຍສົດງົດງາມສຸດພີ່ນ້ອງ. ອັນນີ້ກໍເປັນພາບບັນຍາກາດຕອນເຊົ້າຢູ່ທົ່ງນາຂ້າງບ້ານເຮົາເນາະພີ່ນ້ອງເນາະ. ທາງບ້ານເຮົາສ່ວນຫຼາຍກໍຊິປູກໝາກແຕງໂມພີ່ນ້ອງ, ຫຼັງຈາກເຮົາກ່ຽວເຂົ້າອອກແລ້ວ ບັນຍາກາດໜາວໆຍາມນີ້ກໍປູກໝາກໂມພີ່ນ້ອງ, ເພາະວ່າຊ່ວງໜ້າແລ້ງມັນຊິປູກບໍ່ໄດ້ພີ່ນ້ອງ, ຊ່ວງລະດູຮ້ອນປູກໝາກໂມບໍ່ໄດ້.